ຕອນນີ້ຄອກໄກ່ເຮົາກໍເຮັດໝໍສະແຫຼະແລ້ວເນາະ ຍັງເຫຼືອແຕ່ຂັ້ນຕອນສຸດທ້າຍກໍຄືມຸງສັງກະສີເນາະ ແລ້ວກໍຫາໄກ່ມາຢູ່. ບັນຍາກາດຄອກໄກ່ທາງໃນກໍຊິປະມານນີ້. ຄອກໄກ່ທີ່ເຮົາເຮັດຜ່ານມາກໍຖືວ່າໃກ້ຈະສຳເລັດແລ້ວ ສິ່ງທີ່ຍັງບໍ່ທັນແລ້ວກໍຄືມີແຕ່ສັງກະສີເທົ່ານັ້ນເນາະ. ຕອນນີ້ກຳລັງຫາງົບເພື່ອຊື້ສັງກະສີມາມຸງ ບັດມຸງສັງກະສີແລ້ວ ເຮົາຈັ່ງຊິເອົາໄກ່ມາໃສ່ເນາະ. ເຮົາກໍເຮັດໄປເທື່ອລະໜ້ອຍເນາະ ຕາມງົບທີ່ເຮົາມີ. ຢູ່ໄຮ່ຢູ່ສວນແບບນີ້ ທຸກຄົນຄິດວ່າຊິເອົາໄກ່ຕໍ່ ຫຼືວ່າເອົາໄກ່ຕີມາລ້ຽງ? ທີ່ເຫຼືອກໍຄືຍັງແຕ່ສັງກະສີ ເອົາມາມຸງນີ້ ແລ້ວເຮົາກໍເຊັດຄອນສູງໆໃຫ້ມັນງ່ອຍເນາະ ເພື່ອວ່າໃຫ້ໄກ່ມັນເລືອກງ່ອຍ. ໄກ່ນ້ອຍກໍງ່ອຍບ່ອນຕ່ຳ ໄກ່ໃຫຍ່ມັນຊິງ່ອຍສູງໆແດ່. ຄອກໄກ່ສ່ວນທີ່ວ່າເຮົາເຮັດແລ້ວເນາະ ເລື່ອງນີ້ກໍແລ້ວຮຽບຮ້ອຍ ຍັງແຕ່ສັງກະສີມາມຸງເບື້ອງເທິງເນາະ. ເຮົາຊິມຸງເບື້ອງເທິງນີ້ ແຕ່ວ່າຕອນນີ້ກຳລັງຫາເງິນກ່ອນ ຊື້ສັງກະສີ. ທາງນີ້ກໍຈະເປັນສວນໝາກມ່ວງເນາະ ແລະນີ້ກໍຄືບັນຍາກາດຢູ່ສວນຂອງເຮົາເນາະ. ແຕ່ລະມື້ຊິອອກມາສວນ ແລ້ວກະເຮັດກອກໆແກກໆຢູ່ໃນສວນ. ບັນຍາກາດມັນກະງຽບ ແລະກະສະຫງົບດີເນາະທຸກຄົນ. ແຕ່ກະບໍ່ຮູ້ວ່າທຸກຄົນຊິມັກຄືກັນຫຼືບໍ່ເນາະ. ຖ້າວ່າໃຜມັກບັນຍາກາດແບບນີ້ກໍລອງຄອມເມັນເບິ່ງແດ່ວ່າ ມີຄົນມັກບັນຍາກາດແບບນີ້ຢູ່ບໍ່. ສ່ວນຕົວນີ້ບອກໄດ້ເລີຍວ່າມັກສຸດໆເລີຍ ເພາະວ່າມັນຮູ້ສຶກວ່າງຽບສະຫງົບດີ.